ສາທຸ ຈະເລີນພອນ ມື້ນີ້ກໍເປັນມື້ວັນສິນ ພໍ່ແມ່ພີ່ນ້ອງ ມື້ນີ້ກໍເປັນມື້ວັນສິນ 15 ຄ່ຳ ຫຼືວ່າວັນສິນໃຫຍ່ເນາະ ທັງພໍ່ແມ່ອອກຕົນຍາດໂຍມ ພີ່ນ້ອງຊາວບ້ານຄົກງິ້ວ ເມືອງຊະນະຄາມ ແຂວງວຽງຈັນຂອງພວກເຮົາ ບ້ານຄົກງິ້ວ ເພິ່ນກໍໄດ້ເຕົ້າໂຮມກັນເຂົ້າມາຕັກບາດຢາດນ້ຳ. ເຊົ້ານີ້ກໍອາກາດສົດໃສ ຖວາຍເຄື່ອງໄຊຍະທານທັງຫຼາຍເນາະ ຍາດໂຍມກໍ ເປັນຕົ້ນກໍຄືເຂົ້ານ້ຳ ໂພຊະນາອາຫານ ປັດຈຸປັດໄຈເນາະ ທຳບຸນໃສ່ບາ ດ ໃນການສ້າງສາຂອງເຮົາ ເພິ່ນກໍໄດ້ ໃນຊ່ວງເຂົ້າພັນສາ ນີ້ ເກັບເງິນເກັບຄຳເນາະ ອອກຕົນຍາດໂຍມ ຈົ່ງມີແຕ່ຄວາມສຸກ ຕິດຕາມ ແລະ ຮັບຊົມ ປາສະຈາກໂລກໄພ ເບິ່ງກັນເດີຍາດໂຍມ ສາທຸ. ໄປຕິດຕາມເບິ່ງພາບບັນຍາກາດກັນເດີ. ເຮົາກໍຈັກເພີ່ມເຕີມນຳບັນດາເຖົ້າແກ່ແນວໂຮມເຮັດທີ່ນອກ ຫຼັງຈາກຄົນອື່ນກໍຂໍເຂົ້າມາພະອາຈານ ດຳເນີນເຖົ້າແກ່ແນວໂຮມ ເພາະວ່າອີງໃສ່ແຜນການຂອງເຮົາເນາະ ສະເພາະມື້ນີ້ນະແມ່ນຫຼັງຈາກເຮົາໃສ່ບາດແລ້ວ ກໍຂໍໃຫ້ງານໃສ່ສະຕັງປັນຫັ້ນເນາະ ມາຍົກເສົາ ເພາະວ່າເສົາຄົວເນາະ ກໍໄດ້ກະກຽມກິນເຂົ້າກິນງາຍແລ້ວກໍມາເນາະ ໄປຮອດເຮືອນແລ້ວວ່າ ກໍໄດ້ມາຊ່ອຍກັນ ມັນໜັກ ໝົດມື້ແຫຼະ ເປັນຊັ້ນເນາະ ຄັນຖ້າບໍ່ແລ້ວກໍບໍ່ໄດ້ເມືອ ເພິ່ນກໍແຈ້ງໃຫ້ບັນດາສາຍສະກັດໜຸ່ມນ້ອຍເຮົານີ້ເນາະ ຜູ້ທີ່ວ່າຜົວບໍ່ມາ ເມຍມາ ກໍຖືວ່າໄປເຮືອນແລ້ວກໍບອກຕໍ່ໆກັນ ຊ່ອຍກັນເນາະ. ເຮົາບໍ່ເຮັດກໍບໍ່ແລ້ວ ເລັ່ງໃຊ້ເວລາວັນວ່າງ ອາດຈະເພີ່ມເຕີມແນວນັ້ນເນາະ ກ່ຽວແກ່ກັບການກະກຽມເຮົາເຮັດເປັນຄົວໃໝ່ຂອງວັດຂອງວາເຮົາ ແຜນການມີຫຍັງເອົາໃຈໃສ່ຊ່ອຍກັນ ເຮົານີ້ມາເວົ້າມາວ່ານຳບັນດາພໍ່ແມ່ປະຊາຊົນເນາະ.